ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວພີ່ນ້ອງເອີຍ. ກະມີ FC ຂໍມາພີ່ນ້ອງເອີຍ ກະກ່ຽວກັບການກິນພີ່ນ້ອງເອີຍ. ກະມື້ນີ້ຊິມາກິນນີ້ແຫຼະ ຂາງົວພີ່ນ້ອງເອີຍ ຕົ້ມຂາງົວພີ່ນ້ອງເອີຍ. ກະບໍ່ຫຼາຍທ່ານຜູ້ຊົມເອີຍ ກະປະມານນີ້ແຫຼະທ່ານຜູ້ຊົມເອີຍ. ມາ ມາພີ່ນ້ອງເອີຍ ມາແຊບໆນຳກັນພີ່ນ້ອງເອີຍ. ນີ້ໝາກມ່ວງພີ່ນ້ອງເອີຍ ໝາກມ່ວງນາວພີ່ນ້ອງເອີຍ. ນີ້ກະປີ້ງປາລົດພີ່ນ້ອງເອີຍ. ກິນກັບເຂົ້າໜຽວຮ້ອນໆ ພີ່ນ້ອງ. ແຈ່ວ. ນີ້ພີ່ນ້ອງ ປີ້ງແຊບໆ ພີ່ນ້ອງ ມາ ມາ ລອງ. ຫວານພີ່ນ້ອງ. ຊ່ວງນີ້ມີໝາກມ່ວງສຸກເດ້ພີ່ນ້ອງ. ກິນຕາມງົບພີ່ນ້ອງເອີຍ. ບາງຄົນເຂົາເຈົ້າກະກິນອາຫານດິບດີພີ່ນ້ອງ ກິນໂຊຈັ່ງຊັ້ນຈັ່ງຊີ້ພີ່ນ້ອງ ແຕ່ວ່ານ້ອຍບ່າວລາວບໍ່ມີງົບນະພີ່ນ້ອງເອີຍ ກິນ ຕາມອັດທະຍາໄສພີ່ນ້ອງເອີຍ. ບາງຄົນເຂົາເຈົ້າກໍກິນແບບທ້າທາຍນະພີ່ນ້ອງເອີຍ. ແຕ່ສຳລັບນ້ອຍບ່າວລາວພີ່ນ້ອງເອີຍ ກະກິນແບບວ່າເທົ່າທີ່ຕົວເອງທີ່ກິນໄດ້ຫັ້ນແຫຼະພີ່ນ້ອງເອີຍ ບໍ່ໄດ້ບັງຄັບເຈົ້າຂອງ ບໍ່ໄດ້ວ່າຝືນວ່າໂຕນີ້ໝູ່ກິນບໍ່ໄດ້ ເຮົາຕ້ອງກິນໃຫ້ໄດ້. ເຮົາກິນແບບວ່າ ກິນແລ້ວມັນແບບວ່າບໍ່ກະທົບຕໍ່ຮ່າງກາຍເຮົາເອງ ເຮົານ້ອຍບ່າວລາວຈຶ່ງສາມາດກິນໄດ້ພີ່ນ້ອງເອີຍ. ຖ້າກິນແລ້ວແບບວ່າ ມັນເຮັດໃຫ້ຮ່າງກາຍເຮົາໄດ້ຮັບຜົນກະທົບທາງລົບ ຫຼືວ່າພະຍາດຕ່າງໆເຂົ້າມາ ກະນ້ອຍບ່າວລາວບໍ່ກ້າກິນພີ່ນ້ອງເອີຍ. ຄືທີ່ເຫັນໃນຄລິບຕ່າງໆ ພີ່ນ້ອງເອີຍ ບໍ່ວ່າຈະກິນເຜັດ ເຜັດຫຼາຍ ເຮັດໃຫ້ມີກະເພາະບາດແຜກໍເປັນໄປໄດ້ພີ່ນ້ອງເອີຍ. ສຳລັບຜູ້ທີ່ເປັນມາແລ້ວພີ່ນ້ອງເອີຍ ກໍເຮັດໃຫ້ເກີດຄວາມສ່ຽງນະທ່ານຜູ້ຊົມເອີຍ. ແບບວ່າກິນສຸກໆ ດິບໆ ເປັນປະຈຳ ນ້ອຍບ່າວລາວກໍບໍ່ກ້າເປັນຫຍັງ ຄືເຂົາກິນແບບສຸກໆ ດິບໆ ຢູ່ນັ້ນແຫຼະ. ໜຶ່ງມາ ເຂົາມີເງື່ອນໄຂ ທ່ານຜູ້ຊົມເອີຍ ແຕ່ວ່າເຮົາບໍ່ມີເງື່ອນໄຂ. ສອງມາ ເຮົາກໍບໍ່ກ້າກິນຫັ້ນແຫຼະພີ່ນ້ອງເອີຍ ຖ້າເປັນຊີ້ນດິບຕ່າງໆ ພີ່ນ້ອງເອີຍ. ເອົານ້ຳແຈ່ວໂຮຍໃສ່ພີ່ນ້ອງ ນ້ຳພິກ. ຕົ້ມໝາກເປື່ອຍອີ່ຫຼີພີ່ນ້ອງ. ເຜັດຫຼາຍ. ພີ່ນ້ອງ ສຳລັບຄລິບນີ້ກະປະມານນີ້ ພີ່ນ້ອງ ກໍຂໍຂອບຄຸນຂອບຄຸນຫຼາຍໆເດີພີ່ນ້ອງ ທີ່ຕິດຕາມຮັບຊົມແຕ່ຕົ້ນຈົນຈົບ ພີ່ນ້ອງ ຂໍອວຍໄຊໃຫ້ພອນເບິດສູ່ຄູ່ສູ່ຄົນ ພີ່ນ້ອງ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ລ່ຳໆລວຍໆເບິດສູ່ຄູ່ສູ່ຄົນເດີ ພີ່ນ້ອງ ສະບາຍດີພີ່ນ້ອງ.